ານໃສ່ເຕົ້າຍານ. ຂໍໃຫ້ແສງສະຫວ່າງຂອງພະຄຣິສໂຕ ຜູ້ກັບຄືນຊີບຮຸ່ງເຮືອງ ຈົ່ງຂັບໄລ່ຄວາມມືດອອກຈາກດວງໃຈ ແລະ ສະຕິປັນຍາຂອງພວກເຮົາເທີ້ນ. ອານິສົງຈະເປັນຜູ້ຈັດວຽກລາຊະການ ທຳມະຍານໄປທາງໜ້າພະສົງ ແລະ ການສອນ. ນີ້ແມ່ນແສງສະຫວ່າງຂອງພະຄຣິສໂຕເຈົ້າ. ຂອບພະຄຸນພະເປັນເຈົ້າ. ເຮົາຈະແຫ່ທຽນເຂົ້າກາງວັດ ແລະ ຢູ່ກາງວັດເຮົາຈຶ່ງຈະໄຕ້ທຽນສົ່ງໃຫ້ພີ່ນ້ອງທຸກຄົນ. ນີ້ແມ່ນຄວາມສະຫວ່າງຂອງພະຄຣິສໂຕ.